ນທາດອີງຮັງ ນີ້ເກັບພາບມາໃຫ້ເບິ່ງເດີ. ກຳລັງມາທາດອີງຮັງ ເບິ່ງລົດຈອດບັກຫຼາຍໆ ປີໃດປີນັ້ນເລື່ອງລົດຫຼາຍ ຫາຈອດລົດຊະກ່ອນຈະເຂົ້າໄປເລາະ. ຄົນກໍຫຼາຍ ຈັກມາແຕ່ທາງໃດ ຫາບ່ອນຈອດລົດກໍຍາກ. ຕິດຕາມໄປເດີເພື່ອນໆເດີ ໃຜຢາກເບິ່ງ ໃຜບໍ່ມີໂອກາດໄດ້ມາງານທາດອີງຮັງ ມື້ນີ້ຊິພາເລາະ ແລະເກັບພາບໃຫ້ເບິ່ງ. ຫາບ່ອນຈອດລົດກ່ອນ ນີ້ແຫຼະ. ໂອ້ ຍົກລົດເນາະ ເຄື່ອງເຮືອນີ້ເນາະ. ຈອດລົດຈອດລາ ໂອ້ ລົດກໍເປັນລ້ານຄັນຢູ່ຈັກລົດ ຕາຍຊະບໍ່. ມັນຖືກກັນແຫຼະ ບັກເບຍກັບບັກຈານ. ບຸນທາດອີງຮັງປີນີ້ເພິ່ນເຮັດບໍ່ໃຫຍ່ປານໃດ ບໍ່ມີງານວາງສະແດງສິນຄ້າ ມີແຕ່ຮ້ານຄ້າຂາຍເຄື່ອງທຳມະດາຂອງ ເຂົ້າມາວັດສາກ່ອນ ມາໄຕ້ທູບພະທາດ ແລ້ວຈຶ່ງພາເລາະໄປທາງອື່ນ. ຢູ່ນີ້ແຫຼະ ໄຕ້ທູບຂໍພອນ ຂໍບຸນຂໍຄຸນ ໃຫ້ຢູ່ດີມີແຮງ ໃຫ້ໂຊກໝານລ່ຳລວຍ ແລ້ວ ແຕ່ລະປີກໍແບບນີ້ແຫຼະ ບຸນພະທາດອີງຮັງ ຄົນຫຼາຍ. ອອກແຕ່ພະທາດອີງຮັງກໍຊິພາມາບ່ອນເພິ່ນຈັດງານຍ້ອນຍຸກເນາະ ຢູ່ຂ້າງພະທາດນີ້ແຫຼະ ຂ້າງວັດພະທາດ. ໃນງານຍ້ອນຍຸກນີ້ກໍມີຫຼາຍແນວຢູ່ເນາະ ມີກອງຕຸ້ມກອງຮາງ ລະຟ້ອນກອງຕຸ້ມຂອງເຍົາວະຊົນ ມີການຂາຍເຄື່ອງເນາະ ຂາຍປະເພດຂອງກິນພື້ນບ້ານບໍ ມີບ່ອນຖ່າຍຮູບອີກໄດ໋. ຫາກບໍ່ໄດ້ພາໄປເບິ່ງບ່ອນຖ່າຍຮູບ ມີຫຼາຍແນວຢູ່ ແຕ່ພາມາເບິ່ງແຕ່ບ່ອນເດັກນ້ອຍຟ້ອນນີ້ແຫຼະ ມັນເປັນຕາມ່ວນ ເປັນຕາແພງ. ຈາກນັ້ນກໍຊິອອກມາເລາະແລ້ວ ເລາະຮ້ານ ເລາະຮ້ານຂາຍເຄື່ອງ. ບຸນວ່າຊັ້ນຊະ ການເອຢອງນີ້ກໍຖືວ່າງາມສົມຄວນເດ້ ມີດອກຟືນດອກໄຟແສງສີ ໂອ້ຍ ຄັກ. ຜູ້ໃດບໍ່ໄດ້ມາ ບໍ່ມີໂອກາດມາກໍເບິ່ງເອົານີ້ແຫຼະເນາະ ງານພະທາດອີງຮັງປະຈຳປີ 2022. ນີ້ແຫຼະທາດອີງຮັງ. ລົດຊິງ ບໍ່ວ່າເດັກນ້ອຍຜູ້ໃຫຍ່ຂີ່ຄືກັນ. ຜູ້ທີ່ຍັງບໍ່ທັນເປັນຂັບລົດກໍມາຮຽນຢູ່ນີ້ກ່ອນກໍມີ ຮຽນກຳພວງມາໄລ. ການເອຮ້ານຕ່າງໆ ກໍຖືວ່າງາມສົມຄວນປີນີ້ ມີຊິງຊ້າອີກ. ການຄົມງານກໍມີຫຼາຍອັນຫຼາຍແນວຢູ່ເນາະ ມີດົນຕີ ມີໝໍລຳຕ່າງໆ ບໍ່ໄດ້ພາໄປເບິ່ງໝໍລຳ ມີສະໄລເດີເດັກນ້ອຍ. ເລາະຮ້ານຕ່າງໆ ບາດ ພາເລາະຮ້ານເດີ. ອັນນີ້ຂາຍເຄື່ອງໃຊ້ໄຟຟ້າ ເຄື່ອງມືຊ່າງ ເລາະເບິ່ງລົດ ຜູ້ໃດຢາກໄດ້ລົດກໍຊື້ເອົາແລ້ວ ລົດ. ເກຍ ເກຍລຸ້ນໃໝ່ ເດີ ເດີ ເກຍ ລາຄາ 28,900 ເດີ ເດີ ຂອບໃຈເດີ. ນິສັນ ອາເມລາ. ມີສີ່ຫ້າກຸ່ມ ກໍໄດ້ກຸ່ມໂຊລົດກໍດີ. ໄຟຟ້າກໍມີ. ຜູ້ໃດຢາກໄດ້ລົດ ພາມາຊື້ເອົາເດີ ມື້ອື່ນມື້ຮືນີ້ເພິ່ນກໍເລີກໄດ໋. ລົດເຂົາກໍໄປໄວ້ຢູ່ສູນເຂົາພຸ້ນໃດ໋. ຊູຊູກິ ເຊີຣີ ບໍ່ແມ່ນເນາະ 27,500 ຈີລີ ຮະ? ຈີລີອ້າຍ ຈີລີ ຈີນບໍ່? ເປັນຂອງຈີນເປັນເຈົ້າຂອງ ແຕ່ວ່າລົດເຮົາເປັນລົດສະວີເດັນ ສະວີເດັນ ຊື້ລິຂະສິດ ແມ່ນແຫຼະ ຈີນຊື້ລິຂະສິດ ຕະກູນດຽວກັນກັບໂວນໂວເລີຍອ້າຍ. 467 ລ້ານ. ຜ່ອນໄດ້ເນາະ. ໂດຍ ຈ່າຍຜ່ອນໄດ້ຮອດ 8 ປີເດີ. ເບິ່ງເອົາຕາມນີ້ແຫຼະ. ຊ່າງເຊື່ອມ ຊ່າງເຫຼັກ. ອອກຈາກຫັ້ນກໍຫາເລາະຊື້ເຄື່ອງຂອງຍາຍເພິ່ນ. ເຄື່ອງນຸ່ງຂອງຖືລະດູໜາວ ສ່ວນຫຼວງຫຼາຍ ສ່ຳຊິຊື້. ຮ້ານຂາຍເຄື່ອງກໍຫຼາຍສົມຄວນ. ເຄື່ອງຫຼາຍ ແຕ່ວ່າທຽບໃສ່ປີກ່ອນ ມັນກໍລາຄາສູງ ສູງກວ່າປີກ່ອນຫຼາຍ. ປີກ່ອນໂຕ 20 30 ພັນ ປີນີ້ໂຕລະແສນ. ມັນຂຶ້ນທົບໜຶ່ງ ມັນຂຶ້ນຕາມຄ່າເງິນ. ເຄື່ອງຂອງກໍຊິຄືຄ້າຍຄືກັນກັບໃນຕະຫຼາດຫັ້ນແຫຼະ. ແຕ່ວ່າການຊື້ເຄື່ອງຊື້ຂອງ ຊື້ເສື້ອຊື້ຜ້າ ມັນຊື້ຍາມບຸນ ມ່ວນ ມັນຊື້ມ່ວນ. ເຄື່ອງຫຼິ້ນເດັກໆ. ເປດຂັນໂອຕ່າງໆ ເຄືອບທອງ ສ້ອຍແຫວນ ປະຫຼັກແຂນ ນາລິກາໂມງ ມີໝົດ. ຈາກນັ້ນກໍຈະພາລູກພາຫຼານມາຫາຍິງໝາກປຸ້ງ. ເອົາ ຍິງ. ຈາກນັ້ນກໍຊິແວະທາງເລາະຮ້ານປະເພດອາຫານຕ່າງໆ ປີ້ງໄກ່ ປີ້ງກາ ໄປໃນນັ້ນ. ໃກ້ຊິເມືອແລ້ວກໍຊື້ແນວຕິດໄມ້ຕິດມື ຄືຂອງກິນຂອງຢາກເມືອ. ຂອງກິນກໍຫຼາຍ ເພື່ອຕ້ອນຮັບຜູ້ທີ່ມາບຸນ. ຜູ້ທີ່ຢູ່ໃກ້ກິນຢູ່ເຮືອນມາ, ບາງເທື່ອກໍຜູ້ຢູ່ໃກ້ກໍມາກິນຢູ່ພຸ້ນກໍມີ. ຊື້ໝາກເດແຊງມາກິນ ໂລໜຶ່ງ 60 ພັນ. ໂລໜຶ່ງ 60. ຊື້ໝາກເດແຊງແລ້ວກໍຊິໄດ້ກັບແລ້ວບາດ. ມາ ເລີ່ມກັບແລ້ວ. ງານບຸນນະມັດສະການພະທາດເວັງຮາງຍັງອີກສອງຄືນເນາະ. ວັນທີ 7 ມື້ແຫ່ຜາສາດເຜິ້ງ. ຫຼັງຈາກແຫ່ຜາສາດເຜິ້ງແລ້ວ ງານຕື່ນເຊົ້າມາກໍແມ່ນຖືວ່າສຳເລັດ. ຂໍຂອບອົກຂອບໃຈຫຼາຍໆເນາະ ຊິໄດ້ກັບແລ້ວ. ຂອບໃຈທີ່ວ່າຕິດຕາມຮັບຊົມຄລິບຂອງເສ. ເມືອກໍເມືອທາງໜຶ່ງ ມາທາງໜຶ່ງ. ທາງນີ້ມັນມືດ ທາງໃໝ່ ເມືອທາງເກົ່າລະບໍ່ໄດ້ ເພາະວ່າລົດເຂົ້າ ລົດຕິດ ຕ້ອງເມືອທາງໃໝ່. ເມື່ອຍບໍ່?